ມີສັນຕິພາບເກີດຂຶ້ນ ຈຶ່ງຍອມໃຫ້ພວກນີ້ເຂົ້າມາເປັນລັດຖະບານນຳ. ຄົນລາວຫຼາຍຄົນກໍດີໃຈ ເອົາທຸງຊາດຊ້າງສາມຫົວໄປຕ້ອນຮັບສຸພານຸວົງ. ໃນເວລານັ້ນ ທຸງເກົ້າວົງເດືອນຍັງບໍ່ມີພີ່ນ້ອງ. ຄົນກໍດີໃຈພີ່ນ້ອງ. ທະຫານພະລາຊະອານາຈັກລາວກໍປົດອາວຸດ ກໍພາກັນ ບາງຄົນກໍດີໃຈ ບາງຄົນກໍບໍ່ດີໃຈ ເພາະວ່າບາງຄົນເຂົາກໍຮູ້ວ່າມັນເສຍການເມືອງແລ້ວ ມັນຊິສິ້ນຊາດສິ້ນແຜ່ນດິນແລ້ວ ມັນຊິບໍ່ມີແຜ່ນດິນຢູ່. ເຂົາຮູ້ ແຕ່ວ່າກໍຕ້ອງເຮັດ ເຮັດຕາມຫົວໜ້າ ເຮັດຕາມຜູ້ຫຼັກຜູ້ໃຫຍ່ສັ່ງ. ໃນສະໄໝນັ້ນ ສຸພານຸວົງກັບສຸວັນນະພູມາເປັນອ້າຍນ້ອງກັນ. ສຸວັນນະພູມາກໍເປັນນາຍົກລັດຖະມົນຕີໃນເວລານັ້ນ ແລະກໍເປັນນາຍົກລັດຖະມົນຕີກະຊວງປ້ອງກັນປະເທດ. ສະນັ້ນຈຶ່ງຂັດຂືນບໍ່ໄດ້. ອ້າຍນ້ອງພີ່ນ້ອງສອງຄົນເຈລະຈາກັນ ເວົ້າກັນ ມັນຈຶ່ງເປັນໄປຕາມນັ້ນ ເປັນໄປຕາມແຜນການຂອງຫວຽດນາມເໜືອ ພີ່ນ້ອງ ໃຫ້ສຸພານຸວົງມາເຈລະຈາ ມາເວົ້າກັບອ້າຍ ຜູ້ເປັນອ້າຍກໍຄືສຸວັນນະພູມາ. ເມື່ອສຳເລັດໄປຕາມຜົນພີ່ນ້ອງ ເມື່ອພວກມັນໄດ້ອຳນາດ ທະຫານພະລາຊະອານາຈັກລາວປົດອາວຸດ ປົດອາວຸດ ແລ້ວກໍກັບບ້ານກັບເມືອງ ໄປຫາລູກຫາເມຍ ຫາພີ່ຫານ້ອງ ຫາພໍ່ຫາແມ່. ປືນກໍເກັບເຂົ້າສາງເບິດ ລົດຖັງລົດຊາກໍເກັບເຂົ້າສາງ ຄືວ່າປົດນະ ກັບບ້ານກັບເມືອງກັນເບິດແລ້ວ ໄປຫາພີ່ຫານ້ອງກັນເບິດແລ້ວ. ແຕ່ວ່າບັກແກ້ວໄກສອນກັບບັກໂຮຈິມິນ ໄດ້ຕຽມແຜນການໄວ້ທາງຫຼັງເພື່ອເຮັດການປະຕິວັດ ຫຼັງຈາກທີ່ໄດ້ອຳນາດ ໄດ້ເປັນລັດຖະບານປະສົມແລ້ວພີ່ນ້ອງ. ຕຽມການປະຕິວັດ ຂົນແກ້ວເຂົ້າມາ ມາເຕັມແລ້ວວຽງຈັນນະ. ຫຼັງຈາກທີ່ໄດ້ອຳນາດ ທະຫານພະລາຊະອານາຈັກລາວປົດອາວຸດ ມັນກໍເຮັດການປະຕິວັດ ແລ້ວກໍຈັບພະເຈົ້າພະມະຫາຊີວິດໄປເຂັນໄປຂ້າ ແລ້ວກໍໄປເຂັນຂ້າປະຊາຊົນລາວ ເຂັນຂ້າຄົນລາວ. ເພາະວ່າໃນເວລານັ້ນຊິຕໍ່ສູ້ອີກ ມັນກໍຕໍ່ສູ້ບໍ່ໄຫວ ເພາະວ່າປືນເກັບເຂົ້າສາງເບິດແຫຼະ. ພວກລັດຖະບານລາວເປັນຜູ້ກຳອຳນາດເບິດແຫຼະ ພວກແກ້ວເປັນຜູ້ກຳອຳນາດເບິດແຫຼະ. ປືນຊິໄປເອົາກໍເອົາບໍ່ໄດ້ແຫຼະ ມັນຊິຕໍ່ສູ້ໄດ້ຈັ່ງໃດພີ່ນ້ອງ? ແລ້ວມັນກໍໄປເຂັນຂ້າຄົນລາວ ຈັບຄົນລາວໄປເຂັນຂ້າ ຈັບພະເຈົ້າພະມະຫາຊີວິດໄປເຂັນຂ້າ ເຮັດໃຫ້ຄົນລາວໃນເວລານັ້ນຢູ່ບໍ່ໄດ້ ລະຫວາດລະແວງຢ້ານກົວ ເພາະວ່າເຫັນເຮືອນຂ້າງໆກະຖືກຈັບໄປເຂັນໄປຂ້າ ໄປທໍລະມານຢູ່ສູນສຳມະນາ ມັນກໍຢູ່ບໍ່ໄດ້. ໃຜທີ່ເປັນເຈົ້າເປັນນາຍພີ່ນ້ອງ ຫຼືວ່າເປັນໃຜກໍແລ້ວແຕ່ນະ ທີ່ເປັນຄົນໃນພະລາຊະອານາຈັກລາວໃນເວລານັ້ນນະ ເປັນຜູ້ທີ່ເຫັນຄວາມຈິງ ເຫັນເຫດການເບິດທຸກຢ່າງ. ແນ່ນອນມັນຕ້ອງການດັບເຊື້ອຄົນລາວ ຕ້ອງການດັບຜູ້ທີ່ເປັນຫຼັກຖານພະຍານສຳຄັນ ເພື່ອບໍ່ໃຫ້ມີການຕໍ່ຕ້ານອີກພີ່ນ້ອງ ເພື່ອບໍ່ໃຫ້ມີການລຸກຂຶ້ນມາເວົ້າມາວ່າ. ມັນຈຶ່ງເອົາໄປເຂັນຂ້າເບິດ ເຂັນຂ້າຜູ້ທີ່ເຫັນເຫດການຄວາມຈິງ ມັນຈຶ່ງເອົາໄປເຂັນຂ້າເບິດ. ຄົນລາວຈຶ່ງຢູ່ບໍ່ໄດ້. ສະນັ້ນ ສິ່ງທີ່ເກີດຂຶ້ນລ້ວນແລ້ວແຕ່ເປັນເລື່ອງທີ່ຕົວະຍົວະຫຼອກລວງຈາກພວກພັກລັດ. ອັນຄຳຂີ້ຕົວະທີ່ພວກພັກລັດເວົ້າວ່າ ພວກມັນເປັນຜູ້ຕໍ່ສູ້ກອບກູ້ເອກະລາດໃຫ້ລາວ ເປັນຜູ້ມີບຸນຄຸນ ລ້ວນແລ້ວເປັນເລື່ອງຂີ້ຕົວະທັງສິ້ນ. ປະເທດລາວໄດ້ຮັບເອກະລາດຈາກຝຣັ່ງເສດໃນປີ 1954 ເປັນເອກະລາດທີ່ສົມບູນ. ບໍ່ເຊື່ອກໍລອງໄປຖາມຝຣັ່ງເສດເບິ່ງ. ຝຣັ່ງເສດກໍຄືຊິເກັບເອກະສານໄວ້ຢູ່ດອກ, ເອກະສານທີ່ມອບເອກະລາດໃຫ້ລາວນະ ວ່າໃຜເປັນຜູ້ເຊັນຮັບ, ຊື່ຫຍັງ, ລອງໄປຖາມເບິ່ງ. ແມ່ນຊື່ບັກໄກສອນບໍ? ຊື່ຄຳໄຕບໍ? ຊື່ໜູຮັກບໍ? ຫຼືຊື່ສຸພານຸວົງ? ຫຼືຊື່ຍົມມະລີ? ໄປຖາມເບິ່ງ. ຫຼືວ່າແມ່ນພະເຈົ້າພະມະຫາຊີວິດຂອງລາວໃນເວລານັ້ນ? ພະເຈົ້າສີສະຫວ່າງວົງໄດ້ເປັນຜູ້ໄປເຊັນຮັບ. ມີເກົ້າປະເທດເຊັນຮອງຮັບໃນເວລານັ້ນວ່າລາວໄດ້ຮັບເອກະລາດຢ່າງສົມບູນແລ້ວ. ພວກມັນເຂົ້າມາເປັນລັດຖະບານປະສົມໃນປີ 1973 ແລະ ອີກ 3 ປີຕໍ່ມາກໍຄືປີ 1975 ພວກມັນຈຶ່ງໄດ້ປະຕິວັດໃຫ້ປະເທດລາວເປັນຄອມມິວນິດ ອັນວັນທີ 2 ທັນວາ ປີ 1975 ຂອງພວກມັນນັ້ນແຫຼະ ພີ່ນ້ອງ. ສະນັ້ນການຕໍ່ສູ້ນີ້ ມັນບໍ່ແມ່ນການຕໍ່ສູ້ກອບກູ້ເອກະລາດອີ່ຫຍັງທັງສິ້ນ, ແຕ່ມັນເປັນການຕໍ່ສູ້ເພື່ອຍຶດອຳນາດ, ເພື່ອປ່ຽນແປງລະບອບການປົກຄອງເປັນຄອມມິວນິດ. ບໍ່ເຊື່ອກໍໄປພິມໃນອິນເຕີເນັດ ພີ່ນ້ອງເສີດຫາເບິ່ງໃນກູເກີນ ແລ້ວພວກເຈົ້າຊິເຫັນຄວາມຈິງດອກ.